ໄດ້ຫຼາຍບໍ່ເຈົ້າ? ບໍ່ ບໍ່ໄດ້ຫຼາຍມື້. ໂອ້ ສອນນະບໍ່ນີ້ນະ? ໂດຍ. ປຽກເປ້ຍເລີຍພີ່ນ້ອງເອີຍ ຂີ່ລົດໄປເນາະ ເພາະວ່າເຮົາສອນເອົາເດ້ເນາະ ມັນກໍໄດ້ບໍ່ຫຼາຍປານໃດ. ເພິ່ນເອີ້ນປາຫຍັງນີ້ນະ ປາກແດມ? ຮະ ປາຫຍັງເດ້ນີ້ພີ່ນ້ອງເອີຍ ຢາກຮູ້ເດ້ ວ່າປາລົດກໍບໍ່ແມ່ນນີ້ເນາະ. ຮະ? ຖ້າແມ່ກ່ອນ. ຖ້າແມ່ມາກ່ອນ. ໂດຍ. ຄືຖ້າແມ່ບາດນີ້? ຖ້າແມ່ກ່ອນ ແມ່ກໍກິນຄືກັນ. ບໍ່ມີອາຫານກິນ. ກໍເລີຍຖ້າກິນພ້ອມກັນ. ໂດຍ. ແມ່ເຈົ້າໄປໃສນະ? ແມ່ຂ້ອຍໄປ ໄປຮັບຈ້າງ. ໄປຮັບຈ້າງ. ໂດຍ. ໂຕ ຊິງມາເລີຍເນາະ. ໄດ້ຫຍັງແດ່ເດ້ນີ້ພີ່ນ້ອງເອີຍ. ຊິງລົດອີຫ້າງມາເລີຍເນາະ. ໃຫ້ ໄດ້ຫຍັງນັ້ນ? ໂຕໄດ້ຫຍັງນີ້ນະ? ເຫັດ. ເຫັດຫຍັງນີ້ນະ? ຄືວ່າເຫັດກ້ວຍອັນເດ້ຢູ່. ເຫັດກ້ວຍ. ຕົ້ນກ້ວຍມັນເດ້. ໂອ້ ຕົ້ນກ້ວຍນ້ຳ. ໃຫ້ປານະ ໃຫ້ປາ. ເຮັດຄືໄດ້ໜ້ອຍແທ້. ເນາະ ກໍໄປສອນ. ໂອ້ ໂດຍ ໂດຍ ເພິ່ນມາແຕ່ສອນພີ່ນ້ອງເອີຍເນາະ. ແທ້ຂອງເຈົ້າໄດ້ລະ? ໄດ້ຫຼາຍບໍ່ຂອງເຈົ້າ? ບໍ່ ບໍ່ໄດ້ຫຼາຍມື້. ໂອ້ ສອນນະບໍ່ນີ້ນະ? ໂດຍ. ປຽກເປ້ຍເລີຍພີ່ນ້ອງເອີຍ ຂີ່ລົດໄປເນາະ. ອັນນີ້ປັນກັນບໍ່ເຫັດນີ້? ໂດຍ. ໂອ້ ຊິແບ່ງກັນພີ່ນ້ອງເອີຍເນາະ ປຽກເປ້ຍເລີຍ. ເອົາ ປັບກ້ອງມາທາງນີ້ກ່ອນພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຢູ່ເຮືອນນ້ອງມາຍກັບນ້ອງທາຍເນາະ. ພໍດີເພິ່ນມາແຕ່ຫາຊ້ອນປູຊ້ອນປາພີ່ນ້ອງເນາະ ຫາຢູ່ຫາກິນຊີວິດປະຈຳວັນຂອງນ້ອງເພິ່ນພີ່ນ້ອງເນາະ. ໃສມາເບິ່ງນຳກັນພີ່ນ້ອງ ເປັນຈັ່ງໃດເນາະ. ໂອ້ ແບ່ງປັນກັນເປັນຖ້ວຍເນາະ. ບໍ່ແມ່ນເຫັດເຟືອງບໍ່? ເຫັດກ້ວຍບໍ່? ໂດຍ ເຫັດກ້ວຍ. ມັນຢູ່ໃນຕົ້ນກ້ວຍບໍ່? ໂດຍ. ມັນຢູ່ໃນຕົ້ນກ້ວຍເນົ່າ. ຕົ້ນກ້ວຍເນົ່າ. ໂດຍ. ມັນກະຄ້າຍໆເຫັດເຟືອງຫັ້ນແຫຼະເນາະ. ແມ່ນ ແມ່ນແຫຼະ. ໄປແຕ່ເຊົ້າພຸ້ນບໍ່ນີ້ນະ? ບໍ່ 11 ໂມງ. ໄປ 11 ໂມງ. ຢາກເຂົ້າແລ້ວນີ້ ຈັ່ງມານີ້ເນາະ. ໄປສອງຄົນນີ້. ໂດຍ. ໂອ້ ເອົາ ໃຫ້ນ້ອງເພິ່ນເລືອກປັນກັນກ່ອນພີ່ນ້ອງເອີຍເນາະ. ໄປຫາຊ້ອນໄດ້ເຫັດເນາະ. ເອົາ ປັນກັນເລີຍ ໄປໃຫ້ທາງລູກພໍ່ຕູ້ອາເລຍເນາະ. ຕຳອັນສັງກະສີພີ່ນ້ອງເອີຍ. ເອົາ ເອົາ ເຮັດໄດ້ບາດນີ້ ຊິແກງກິນບໍ່? ແກງເອົາບໍ່ນີ້ນະ? ບໍ່ ໃຫ້ນ້ອງແຊວ. ຮະ? ນ້ອງແຊວ. ໃຫ້ອັນເພິ່ນ ອັນກີ້ນີ້ເດ້ ອັນບໍ່ໄດ້ແມ່ນໄປໃຫ້ລາວບໍ່ ໂຕນັ້ນ. ໂດຍ. ໃຫ້ ເອົາໄປເລີຍເດ້ຖ້ວຍໜຶ່ງນະ. ໂຕນີ້ກໍໄວ້ແກງກິນໂຕນີ້ເນາະ. ໂດຍ. ປຽກໆຢູ່ພີ່ນ້ອງເອີຍເນາະ ບໍ່ໄດ້ຄ່ອຍຢູ່ນະພີ່ນ້ອງ ທັງນ້ອງຊາຍເນາະ. ເອົາ ໂດຍ ໂດຍ ສະບາຍດີລະ ສະບາຍດີເນາະ. ເອົາ ໄປອາບນ້ຳອາບທ່າກ່ອນເດີ. ໂດຍ ໂດຍ ໂດຍ. ໃຫ້ເພິ່ນໄປອາບນ້ຳກ່ອນ ເພາະວ່າມາແຕ່ຊ້ອນ. ໂອ້ ອັນນີ້ກໍຕາດແຕ່ເຮືອນເນາະ. ໂດຍ. ໂອ້ຍ ມັນບໍ່ຕາດອີກກໍຢາກໄປ ເສົາຕົວນີ້ເດ້. ບໍ່ຕາດກໍຢາກໄປ. ໂດຍ. ມັນບໍ່ຢາກຢູ່ບໍ່? ໂດຍ. ໂອ້ ສະບາຍດີນະເດີ. ຍັງເສີມ ສະບາຍດີ. ໂດຍ ໂດຍ ໂດຍ. ເສີມ ຫາເສີມເອົາຕອນນີ້. ໂດຍ ເສີມເວລາມັນພົ້ນກະ ຢ້ານມັນພົ້ນກະ ເລີຍລົມພັດກະ ຢ້ານມັນຫ້ຳມາ. ບັນຈຸໄຟອັນນີ້. ໂດຍ ໂດຍ. ນີ້ເອົາກໍແຕ່ຫ້າຈະສີ່ເກົ້າກະແປະອັນນັ້ນແຫຼະ. ເສີມເອົາເນາະ. ໂດຍ. ພໍໄດ້ຕາບ ພໍມັນບໍ່ປິວເນາະ. ໂດຍ. ໄປບໍ່ໄດ້ ໄດ້ເສົາແລ້ວກໍໄດ້. ໄປແລ້ວເດ້. ໂອ້ ປາເລີ່ມໄປເບິດແລ້ວເນາະ. ໂດຍ. ກໍເອົາຕະປູຕອກຍຶດໄວ້ເນາະ ເພາະມັນບໍ່ໂຍກບໍ່ເຍກເນາະ. ໂດຍ. ເອົາ ເອົາ ອັນນີ້ລ້າງແກງເນາະ. ໂດຍ. ປາຄືໄດ້ໜ້ອຍແທ້ມື້ນີ້. ບໍ່ມີຫຼາຍ. ຮະ? ມັນບໍ່ມີປາ. ເຈົ້າບໍ່ໄດ້ໄປນຳເນາະ? ໂດຍ. ໂອ້ ເປັນຫຍັງລະ ຄືຕິດດາວ? ເປັນໄຂ້. ເປັນໄຂ້. ບໍ່ໄດ້ເຈັບໄຂ້ບໍ່? ເປັນໄຂ້ເນາະ ໄຄຢູ່ ບໍ່ເຈັບໄຂ້. ເອົາ ສະບາຍດີເດີຫຼ້າເດີ. ເນາະ ເອົາ ໃຫ້ເພິ່ນເລືອກອັນນີ້ ຊິເຮັດແນວໃດກິນບາດນີ້? ຈັກຢູ່ບໍ່? ຈັກເຮັດຢູ່ບໍ່ນີ້? ບໍ່ຮູ້. ຮະ? ບໍ່ຮູ້. ແກງເປັນບໍ່? ແກງເປັນບໍ່? ບໍ່ເປັນ. ບໍ່ເປັນ. ໂດຍ. ເຫັດເຟືອງຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນອອກອັນນ່າ ຕົ້ນກ້ວຍ ມັນເປັນເຫັດຕົວດຽວກັນເລີຍ. ເອົາໄປຊ່ອນປາ ຊ່ອນປາ. ອັນຊ່ອນນີ້ລາວປັ່ນກັນຮຽບຮ້ອຍແລ້ວບໍ່? ໂດຍ. ຫຼືວ່າ ປັ່ນກັນແລ້ວ. ຕົວນີ້ນີ້ປັ່ນແລ້ວນີ້ເນາະ. ໂດຍ. ຂອງຢູ່ຂອງກິນນີ້ ໄປຫາ ໂອ້ ປາອັນຫຍັງນີ້ ປາປາກເປົ້າບໍ່ນີ້ນະ? ແມ່ນບໍ່? ບໍ່ລະ. ໂດຍ. ຈົກມາເບິ່ງດູ ໂຕປາປາກເປົ້ານີ້ ມັນເປັນແນວໃດນະ? ກິນໄດ້ບໍ່? ນີ້ ກິນໄດ້. ອັນໂຕພອງໆນີ້ເດ້. ໂດຍ. ເອົ້າ ແມ່ນບໍ່? ຈົກມາໃຫ້ບ່າວເບິ່ງດູ ນີ້ ໂຕອັນພອງໆຫັ້ນນະ. ບໍ່ແມ່ນ ໂຕອັນມັນພອງໆນະ ຄືອຶ່ງນະ. ນີ້ແຫຼະ ກິນໄດ້ບໍ່ຕິ? ແຊບປາ ປາກຸດ ຮະ? ແມ່ນບໍ່? ຮະ? ປາກຸດເຂົາເອີ້ນ. ປາກຸດບໍ່ນີ້ນະ? ໂດຍ. ບໍ່ແມ່ນປາປາກເປົ້າບໍ່? ປາປາກເປົ້າແມ່ນ ລືມເລີຍ. ປາກຸດກະອັນໂຕໃຫຍ່. ປາອັນນີ້ນີ້ ມັນບໍ່ໄດ້ມີໄສ້ເດ້ເນາະ. ບໍ່ມີ ມີ ຮະ? ມີໄສ້ ມີຢູ່. ແມ່ນບໍ່? ມີ ປາ ເວລາເຮົາປາຊິແລງມັນກະມີຢູ່ດອກ. ໂດຍ ໂດຍ. ແຕ່ວ່າຢຽບນີ້ບໍ່ໄດ້ຕາຍເດ້ປາ. ປານີ້ໃຫຍ່ຊ່ຳແຂນນີ້ເດ້. ມັນໃຫຍ່ຢູ່ບໍ່? ໂອ້ ນີ້ເດ້ ເວລາມັນບໍ່ພອງ ແຕ່ວ່າມັນຕາຍໄດ້ເນາະ. ໂດຍ. ໄປຫາຊ່ອນມື້ນີ້ເນາະ ໄປຊຸມື້ໄດ້ທັງເອື້ອຍລາວນີ້ ກະປອມກໍໄດ້ ໄດ້ກະປອມພ້ອມ. ຈີ່ບາດນີ້ເນາະ ມີບໍ່ໄຟນະ? ໄຟ. ຮະ? ບໍ່ມີ. ຈຸໄຟ ຈຸໄຟເນາະ. ໂດຍ ໂດຍ ຈຸໄຟ ຈຸໄຟ ເຮັດຢູ່ເຮັດກິນໄດ້ນີ້ຈັກໜ້ອຍນີ້ເນາະ. ພີ່ນ້ອງເອີຍ ສຸມໄຟກ່ອນ. ໂອ້ ມອງເພິ່ນກະນ້ອຍໆເນາະ. ດັງໄຟ ດັງໄຟທາງນີ້ ນີ້ໃດ. ໄກ່ກະຕີກັນນີ້ ໂຕນ້ອຍໆນີ້ກະນະເນາະ. ສຸມໄຟໄວ້ ເອື້ອຍມາອາບນ້ຳມາແລ້ວກັນ ມາເຮັດ ມາເລືອກປາໄດ້ຈັກໜ້ອຍນີ້. ທາງເຈົ້າບໍ່ໄດ້ໄປຈັກມື້ແລ້ວ? ໂດຍ. ຈັກມື້ແລ້ວບໍ່ໄດ້ໄປ? ກໍໄປຫາໜໍ່ໄມ້. ມື້ນີ້ໄປບໍ່? ໂດຍ. ຂາຍເບິດແລ້ວ? ອັນໄປໃຫ້ບ່າວກິນບໍ່? ໂດຍ. ຫາແຕ່ມື້ລະໜ້ອຍ. ວ່າບໍ່ໄດ້ໄປຂາຍຊ້ຳເນາະ ຕົ້ມໃຫ້ລະບ່າວ ຊຸມລະບ່າວກິນມື້ນີ້ເນາະ. ໂດຍ. ໂອ້ ແຊບແລ້ວ ມັນຂາວຄັກເນາະ. ທາງເອື້ອຍໄປຫາປາເນາະ ຫາກະມາ. ຝົນກໍຊິຕົກແລ້ວພີ່ນ້ອງເອີຍເນາະ. ເອົາເນາະ ພີ່ນ້ອງເອີຍ ຊີວິດປະຈຳວັນຂອງນ້ອງເພິ່ນນີ້ຊິໄປຫາຢູ່ຫາກິນທຸກມື້ເນາະ ບໍ່ຄ່ອຍໄດ້ຢູ່ນອກຈາກວັນທິດ ຄືເພິ່ນເວົ້າຫັ້ນແຫຼະ. ຂີ່ລົດຈັກໄປພີ່ນ້ອງເອີຍ ຈັກຂີ່ຫ້າງເຮົາຫັ້ນແຫຼະ. ທາງພໍ່ເພິ່ນກໍນີ້ແຫຼະ ສ້ອມແຊມຕອກປັ້ງປັ້ງແຫຼະ ພໍຍຶດພໍມັນຢູ່ເນາະ. ໃຫ້ ບໍ່ເອົາຟືນມາໃສ່ອີກບໍ່? ໝົດແລ້ວຟືນ. ຮະ? ໝົດແລ້ວຟືນ. ໝົດຟືນແລ້ວ. ໂດຍ. ໂອ້ ໄກ່ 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 ໄກ່ກິນຫຍັງນະ? ໄດ້ຢູ່ ໄກ່ກິນຫຍັງນະ? ໄກ່ກິນເຂົ້າເບື່ອຈັກເນາະ. ໄລ່ລົງ ໄລ່ລົງ. ໄດ້ຫາແນວມາຖອກໃຫ້ ເລືອກຂີ້ເຫຍື້ອເບິ່ງດູ ປາເນົ່າແລ້ວຫັ້ນເນາະ. ເຮັດກິນນະບາດນີ້ເນາະ. ຖອກເບິ່ງ ຖອກເບິ່ງ ຫຼາຍເຕີບບໍ່? ນີ້ເນາະ ເພາະວ່າເຮົາສ້ອນເອົາເດ້ເນາະ ມັນກໍໄດ້ບໍ່ຫຼາຍປານໃດ. ເພິ່ນເອີ້ນປາຫຍັງນີ້ນະ ປາກແດມ? ຮະ? ປາຫຍັງເດ້ນີ້ພີ່ນ້ອງເອີຍ ຢາກຮູ້ເດ້ ວ່າປາລົດກໍບໍ່ແມ່ນນີ້ເນາະ. ປາລົດ ບໍ່ແມ່ນປາລົດ ເບິ່ງຊົງນີ້ຊິຄົງຊົກຊິຕອດແທ້ເນາະ ປາກແຫຼມຊ້ຳ. ປາປາກແຫຼມເນາະ. ໂດຍ ປານີ້ກໍແຊບ. ແຊບບໍ່? ໂດຍ. ແຕ່ບໍ່ແມ່ນປາລົດ ປາປາກແຫຼມ ພີ່ນ້ອງເອີຍເນາະ. ທັງນ້ອງໄປຫາໜໍ່ໄມ້ ທັງເອື້ອຍໄປຫາສວນປາເນາະ ໄດ້ເຫັດຟາງມານຳ. ຕ້ອງເອົາຖ້ວຍຕົວໜຶ່ງໃສ່ເລືອກຂີ້ເຫຍື້ອລ້າງກ່ອນເນາະ ຈັ່ງໄດ້ເຮັດ. ຕົວນີ້ຕ້ອງເອົາມີດຂູດ ຕົວນີ້ ມີດຂູດກ່ອນ. ເອົາເນາະ ຖ້ານ້ອງເພິ່ນອາບນ້ຳແລ້ວກ່ອນ ດຽວຈັ່ງຊິມາຖາມເນາະ. ໂອ້ ທາງນີ້ກໍຕຽມກະລັບບໍ່ ຫຼືວ່າຫຍັງອັນນີ້? ມັນຄືຫຍັງນີ້ນະ? ກະລັບ. ເຮັດເອງບໍ່? ບໍ່ ຊື້ນຳຫວຽດ. ຊື້ນຳຫວຽດ. ເປັນໜີ້ຫວຽດມື້ນີ້. ມັນເປັນຈັ່ງໃດກະລັບອັນນີ້ນະ? ມັນກະເຮັດຄຸ້ມ ມັນຄືເຮັດແຮ້ວນັ້ນແຫຼະ. ໃສ່ແບບໃດນີ້ນະ? ຄືໃສ່ກະໃສ່ເຮັດຄຸ້ມແບບນີ້ແຫຼະ. ວາງໃສ່ຕົວນີ້. ໃຫ້ຫ່າງດູຫາ. ຫ່າງໄດ້ນະ ອັນຫ່າງມັນນະ. ເອີ ລັບນີ້ມັນຍາກ. ຍາກເນາະ. ໂດຍ. ໂອ້ ໜີບມືຂາດເດ້ນີ້. ຂາດແລ້ວຕີນ ຄືເຮົາໄປຢ້ຽມມື້ເຊົ້ານີ້ ກະໄກ່ກະສອງຕີນຫຼຸດ. ໂອ້ ຂາດໝົດເລີຍ ບໍ່ເຫັນ. ແລ່ນຫຍັງກະຖືກໝົດເດ້ ຕົວນີ້ເດ້. ບໍ່? ໂດຍ. ໂອ້ ຕ້ອງໃຫ້ມັນຢຽບຕົວນັ້ນ. ໂດຍ. ຫົວອາຫານໃສ່ຫັ້ນ. ນົກນ້ອຍກະຖືກເດ້ ຕົວນີ້ເດ້. ບໍ່? ໂດຍ. ຕ້ອງໃຫ້ມັນຢຽບກ່ອນ. ຢຽບນັ້ນແຫຼະຕົວນີ້. ໂອ້ ບໍ່ແມ່ນໃສ່ແນວກິນແນວກັນບໍ່ມີແລ້ວ ມັນຫາແຕ່ ມັນໃສ່ແຕ່ເສັ້ນທາງມັນໄປເປັນແຫຼະ. ໂອ້ ຄຳໄດ້ຕິດນະ ແມ່ນລຸ້ນແບບວ່າດີ້ນອອກບໍ່ໄດ້ເລີຍເນາະ. ດີ້ນບໍ່ໄດ້ແລ້ວແຫຼະນີ້. ໂອ້ ສຳລັບແບບໃໝ່ເນາະ. ເຮົາກະປີການີ້ກະໄດ້ກິນຍ້ອນເຂົ້າ ຍ້ອນໃສ່ກະລັບຕົວນີ້ແຫຼະ. ໂອ້ ເພິ່ນເຮັດອອກມາແບບໃໝ່ເນາະ ເຫັນກະຖືກພ້ອມ. ໂດຍ. ຖືກນີ້ຢູ່ເລີຍນະເນາະ. ໂອ້ ບໍ່ສາມາດດີ້ນໄດ້ເລີຍ ເພາະວ່າເຊືອກນີ້ກະເປັນອັນນ່າສາຍສະລິງເບກລົດເນາະ. ໂດຍ. ດຶງໄວ້ໃນຕົ້ນໄມ້ເນາະ. ໂດຍ. ລາງໜຶ່ງກະ 25,000 ກີບ. ອັນນີ້ບໍ່? ໂດຍ 10 ລາງເຮົາຢືມມື້ເຊົ້ານີ້. ຢືມແຕ່ໜີ້ຫວຽດຫັ້ນເດ້. ເຂົາເຮັດນຳເຂົາໝົດ ເຊືອກສາງນີ້ເຂົາເຮັດໃຫ້ໝົດ. ໂອ້ ມີແຕ່ເຮົາໃສ່ຊື່ໆ ບັດນີ້. ຄືປີກາຍນີ້ເຮົາບໍ່ໄດ້ໄປຢາມ ໄປຫາເຮັດງານຢູ່ແຖວບ້ານກອກບ້ານລະກຶມນີ້. ໝູກະຈົນເນົ່າຈົນເປື່ອຍ ມີແຕ່ກະດູກຫຼອນ ມີແຕ່ກະດູກເຊີເອົາ. ໝູກະຖືກບໍ່? ໝູກະຖືກ. ໂອ້ ໝູ 20 ໂລຢູ່ເລີຍແຫຼະ. ອັນນີ້ໄດ໋. ໂດຍ. ເພາະມັນດີ້ນບໍ່ໄດ້ເນາະ. ດີ້ນບໍ່ໄດ້ ດີ້ນກະບໍ່ໄດ້ແຫຼະ ມັນຄັນລີງກະຈົນຂາດ. ຄືເຮົາເຫັນໄປພາກນັ້ນມື້ວານນີ້ ເຫັນລີງຕົວນັ້ນ ລີງນ້ອຍຫັ້ນນະ. ໂດຍ. ກະຖືກ ມີແຕ່ນິ້ວກ້ອຍນີ້ກະດີ້ນບໍ່ໄດ້. ໂອ້ ມັນຖືກອັນນີ້ແຫຼະ. ໂດຍ. ເພາະມັນເປັນແຂ້ວເນາະ. ໂດຍ. ມັນເປັນແຂ້ວແບບວ່າງັບໄປເລີຍເດ້. ໂດຍ. ໄປຫາຕົວນີ້ນັ້ນແຫຼະ ໄປຫາໃສ່ມາກະປອດໄພ ແບບເຂົ້າຢູ່ໄຮ່ຫັ້ນເດ້. ເວລາເຂົ້າສຸກກະໝູກະບໍ່ຄ່ອຍມາ. ໂດຍ ໂດຍ. ບໍ່ກ້າໃສ່ນະ ຢ້ານເດ້ຕົວນີ້. ໂອ້ ຢ້ານມັນອັນນັ້ນ. ຢ້ານແຫຼະ ຄັນບໍ່ເຄີຍໃສ່ນີ້. ແລ້ວແຫຼະ ກຸດມືນັ້ນແຫຼະ ບາດ. ຢ້ານມັນຖືກມື. ໂອ້ ເປັນໜາມຊ້ຳເນາະ ຕ້ອງຜູ້ເຄີຍໃສ່. ຕ້ອງລະວັງດີເດ້ ລະວັງມັນໜີບມື ບໍ່ແມ່ນຫຍັງເນາະ. ເອົາແຕ່ໃສ່ແຕ່ເກີບໂບກຫັ້ນແຫຼະ ຢຽບຫັ້ນນະ. ໃສ່ເກີບໂບກເນາະ. ໂດຍ. ເກີບນີ້ກະບໍ່ກ້າເດ້. ໂອ້ ຕ້ອງຢຽບ ບໍ່ກ້າ ທະລຸເລີຍແຫຼະ. ຕ້ອງຢຽບລົງເນາະ. ໂດຍ. ຢຽບແຫຼະ ມືດີບກະບໍ່ສຸດຫັ້ນແຫຼະ. ອໍ ມືຢຽບເປັນບໍ່ສຸດ ມີແຕ່ຕີນນັ້ນແຫຼະສຸດ. ໂດຍ. ເພິ່ນກະເຮັດມາແປກໆ ພີ່ນ້ອງເອີຍເນາະ. ກະແບບສ່ວນຫຼາຍຊຸມແຖວບ້ານເຮົານີ້ ແຕ່ກ້ວຍມັນຍັງລາຄາຖືກ ລາຄາໂລ 10 ພັນ. ບ່ອນໃດກະເຄືອແບບແກ່ໆ ມັນນັ້ນ ເຂົາກໍປຸກໃສ່ນັ້ນແຫຼະ. ເວລາ ຄົນຂີ້ລັກ ຄົນຂີ້ລັກທີ່ວ່າຕັບຕີນໂລດເນາະ. ແລ້ວແຫຼະ ຢູ່ນັ້ນແຫຼະ. ເຈັບແລ້ວແຫຼະ ມັນບາດຢູ່ແລ້ວນີ້ນະ. ໂອ້ ບັດຄັນໝູມາ ໝູໂຕບັກໃຫຍ່ໆ ໝູທຶກໝູຫຍັງ ເຂົາເອີ້ນວ່າບັກໃຫຍ່ ກໍລະດັບ 100 ໂລ ກໍແຮວມັນກໍ ໂອ້ຍ ຄັກອີ່ຫຼີ ກວ່ານີ້ຄັກ. ລ່າງມັນກະໃຫຍ່ເຕີບເດ້ ນີ້ເດ້ ສ່ຳນີ້ຄົນກໍຍັງຢູ່. ໂດຍ. ນີ້ ຄັນມັນໜຽບມາ ໜຽບແຂງເລີຍແຫຼະ ສ່ຳນີ້ນັ້ນແຫຼະ. ສ່ຳນີ້ແຫຼະ ລ່າງມັນໃຫຍ່. ມັນມີຕົວໃຫຍ່ອີກກວ່ານີ້ບໍ່? ຕົວໃຫຍ່ 50 ພັນ. ມີຕົວໃຫຍ່ກວ່ານີ້ອີກຢູ່. ອັນນີ້ກະປະມານກະໄດ້ເຮົາໄປໄຮ່ໄປນາກະດີອົກດີໃຈເນາະ. ໄປຢ້ຽມໃຫ້ແດ່ ໄປຢ້ຽມທາງກະລັບຕົວນີ້ກັບແມວ. ພໍໄດ້ອັນແນວກິນເນາະ. ເອີ ແນວກິນນະ ນົກ ໄກ່ກະຖືກ ຕົວໃຫຍ່ກະລໍຖ້າແຕ່ໝູ່ນັ້ນແຫຼະຖືກ. ເວົ້າງ່າຍ ມັນສາມາດຖືກທຸກຢ່າງເລີຍຕົວນີ້ເນາະ. ໂດຍ. ອີຫຍັງຢຽບກໍຕຳໃສ່ເບິດເລີຍເນາະ. ໂດຍ. ໂອ້ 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 ເອົາ ເອົາ ຊິໄປໃຊ້ມື້ໃດນີ້ນະ? ລອງມື້ໃດ? ມື້ອື່ນນັ້ນແຫຼະ ນີ້ໄປກູ້ນຳຫວຽດ ໄປຢືມເຂົາແຫຼະ. ຢືມແລ້ວແຕ່ມາແຕ່ໄຮ່ກໍເຫັນໝູ່ໄປບ້ານດົງກໍໄປນຳກັນແຫຼະ. ໂດຍ. ໄປຢືມ ໂດຍ 250,000 ເວລາໄດ້ທຶນກໍສົ່ງເດີນວ່າ. ໂດຍ ໂດຍ. ມັນກະຈອງນະ ໄດ້ເຫັນໄດ້ເມັນກະ ມັນກະຊື້ນັ້ນນະ. ເອົາ ໄປຂາຍໃຫ້ເພິ່ນ ໄດ້ເຫັນກະລາຄາກະຖືກເລີຍ ດຽວນີ້ເດ້ ໂລໜຶ່ງກະ 700,000. ໂລໜຶ່ງ 700,000 ເຫັນ. ໂດຍ. ເລື່ອງຜ່ານນີ້ ຄັນບ່ອນໃດມີສັດແບບລາຍຜ່ານນີ້ ໂອ້ ຄືແຕ່ກີ້ແຕ່ກ່ອນໄດ້ກິນເດ້ ຜ່ານເດ້. ຜ່ານມັນບໍ່ແຫ້ງ ບໍ່ປານໝູດອກ. ຜ່ານ ຢູ່ຄິ່ງນິ່ງ ຢູ່ຄິ່ງນິ່ງ. ໂອ້. ຜ່ານນີ້ສ່ວນຫຼາຍກະມັນຂ້າຕົວຕາຍ ມັນໄດ້ເປັນ ມັນຂ້າຕົວຕາຍ ຜ່ານນີ້ ຄັນມາມັນດິ່ງໄປດິ່ງມາກະບໍ່ຫຼຸດ. ບໍ່ຫຼຸດເນາະ ມັນກະບໍ່ຫຼຸດຍ້ອນເປັນແຂ້ວນີ້ແຫຼະ. ໂດຍ. ແລ້ວກໍມັນກະໜີບແຮງພ້ອມ. ໜີບແຮງ ແຂ້ວຄືກະເຮັດ ເປັນແຂ້ວແລ້ວມັນໜີບແຮງ. ໂດຍ. ເນາະ ມັນແຂງອີ່ຫຼີເດ້. ໂດຍ. ແລ້ວບັດນີ້ເຊືອກເຮົາກໍແບບວ່າລຸ້ນອັນນີ້ໂລດເນາະ. ໂດຍ. ມັນໂລດຄັກຕິ ມັດໃສ່ຕົ້ນໄມ້ແລ້ວຫວາ? ຕົ້ນໄມ້. ແຕ່ວ່າເຮົາມັດໃສ່ຄັກໆແລ້ວເນາະ. ໂດຍ. ມັນບໍ່ສາມາດຖອນໄດ້. ບໍ່ ມັນບໍ່ໄດ້ສາມາດນີ້ ຖ້າຫາແຕ່ຂາດໂຕນີ້ກັບໂຕນີ້ ສ່ວນຫຼາຍຂາດນີ້ ເຫຼັກໂຕນີ້ນີ້. ໂອ້. ເຫຼັກໂຕນີ້ ໂຕນີ້ກໍບໍ່ຂາດດອກ ເຫຼັກໂຕນີ້ແຫຼະ ບ່ອນເຂົາເກາະນີ້ແຫຼະ. ມັນກໍຂາດຫຼຸດໄດ້. ຮູມັນນ້ອຍເນາະ. ໂດຍ. ມັນດີ້ນເນາະ. ໂດຍ. ເອົາ ເອົາເນາະ. ໂດຍ. ໃສ່ຊະພີ່ນ້ອງເອີຍ ມາທາງນີ້ກ່ອນ ຖາມຂ່າວ ຖາມຂ່າວທາງນ້ອງມາຍເຮົາກ່ອນ ພີ່ນ້ອງເອີຍ. ໄປ ແລ້ວຮຽບຮ້ອຍ ອາບນ້ຳແລ້ວລະ. ໄປສອນສອງຄົນບໍ່? ໂດຍ. ເອີ ສອນຢູ່ບ່ອນເກົ່ານະ? ໂດຍ. ຕອນເຊົ້າເດ້ ຕອນເຊົ້ານີ້ໄປຫາໜໍ່ໄມ້ບໍ່? ບໍ່. ອໍ. ພັກຜ່ອນ. ພັກຜ່ອນ ແຕ່ວ່າໄປຕອນສວຍໆ. ໂດຍ. ໄປຫາອັນນ່າ ປາເນາະ ຊ່ອນປາ. ຕອນເຊົ້າເຮົາປວດຫົວ. ຕອນເຊົ້າປວດຫົວ. ໂດຍ. ໄຄແດ່ລະບໍ່? ໂດຍ. ມື້ນີ້ວັນຄານເດ້ມື້ນີ້ເນາະ. ໂດຍ. ວັນຄານ ຄຳຢຸດກໍຢຸດ ຢຸດແຕ່ວັນທິດເນາະຫຼ້າເນາະ. ໂດຍ. ວັນທຳມະດານີ້ແມ່ນມີແຕ່ໄປຫາກິນເນາະ ຫາຢູ່ຫາກິນທຳມະຊາດເນາະ. ບໍ່ຫາກໍຄືເວົ້ານະພີ່ນ້ອງ ມັນບໍ່ໄດ້ກິນເນາະ. ມີແຕ່ຄົນຕິດດາວເນາະ. ໄຄແດ່ລະບໍ່? ຮະ? ໂດຍ. ເອີ ເປັນໄຂ້ກໍຍັງໄປຫາໜໍ່ໄມ້ຢູ່ເນາະ. ໂດຍ. ອັນນີ້ກໍເມື່ອຍ ແຕ່ວ່າໄປຫາຊ່ອນປູຊ່ອນປາ. ເອົາໃຊ້ແຍງອັນນັ້ນລາກແກ່ສອງຄົນເອົາບໍ່? ໂດຍ. ອໍ ໄປກັບອັນນ່າ ອີຫຍັງ? ນ້ອງແຊວ. ແຊວບໍ່? ໂດຍ. ແຊວຫຼືແຊ? ແຊວ. ແຊວ. ໂດຍ. ອໍ ຊື່ແຊວເນາະ. ໂດຍ. ໄປຊ່ອນປານຳກັນ. ໄດ້ຂີ່ລົດຈັກໄປໄກເຕີບບໍ່? ໂດຍ ໄກ. ອໍ ເຮົາຂີ່ລົດຈັກໄປຈອດໄວ້ໝ່ອງເຊເລີຍ. ບໍ່. ມັນເປັນແບບໃດ ອັນເຈົ້າໄປຊ່ອນ ເປັນຫ້ວຍບໍ່? ຍັງໄກເລີຍ. ຮະ? ຍັງໄກນຳ. ໄກບໍ່? ໂດຍ. ອໍ ແລ້ວກໍຍ່າງໄປ. ໂດຍ. ຈອດໄວ້ນີ້ບໍ່ໄດ້ໃກ້ນ້ຳບໍ່? ໂດຍ. ອໍ ເອົາ ຍັງຂີ່ລົດຈັກອີ່ຫ້າງແລ້ວນະ ໄປພີ່ນ້ອງ ຂີ່ປຸບບັບປຸບບັບມາກໍດີ. ຕິດຍາກຢູ່ບໍ່? ໂດຍ. ຮະ? ຈັກເທື່ອຢັນເພື່ອຊິໄດ້ນີ້ ເພື່ອມັນຊິຕິດນີ້? ຮະ? ເຈົ້າຢັນຈັກເທື່ອເພື່ອມັນຊິຕິດໄດ້ຫວາ? ບໍ່ຫຼາຍເທື່ອ. ເພື່ອ ຕິດຍາກປານນັ້ນບໍ່? ໂດຍ. ອໍ ຄືວ່າມັນເກົ່າແຮງເນາະ. ໂດຍ. ຕິດຍາກ. ເຮົາພາຕອນນັ້ນກໍຫຼາຍກວ່ານີ້ບໍ່ໄດ້. ເອີ. ມື້ນີ້ບໍ່ໄດ້. ມື້ນີ້ບໍ່ໄດ້ເນາະ ມື້ນີ້ເນາະ. ໂດຍ. ເອີ. ໄປຄົນລະບ່ອນ ໄປຕອນນັ້ນຈັກຈັ່ງໄດ້ໜ້ອຍ. ໄປບ່ອນເກົ່າຄືກັນ. ບ່ອນເກົ່າ. ໂດຍ. ແຕ່ນ້ຳມັນຫຼາຍແລ້ວກະມັນຊ່ອນບໍ່ໄດ້ເນາະ. ໂດຍ. ຝົນຕົກເດ້ເນາະ. ຄົນຫຼາຍຢູ່ບໍ່ ເຮົາໄປຢູ່ພຸ້ນນະ ພໍ້ຄົນຫຼາຍຢູ່ບໍ່? ບໍ່ ສອງຄົນ. ມີແຕ່ສອງຄົນນີ້. ໂດຍ. ບໍ່ຢ້ານບໍ່ ນ້ຳມັນເລິກ? ບໍ່ ນ້ຳຄານີ້. ໂອ້ ນ້ຳບໍ່ໄດ້ເລິກປານໃດ ພໍດີພຽງແອວ. ໂດຍ. ອໍ ໂດຍ ແລ້ວເຈົ້າເຮັດແນວໃດກິນບາດນີ້? ຮະ? ແກງ. ແກງເອົາ. ໂດຍ. ອໍ ແກງກິນເບິດທຸກຄົນເດ້ເນາະ. ໂດຍ. ຊິອີ່ມຢູ່ບໍ່? ຊິອີ່ມ ຖ້າແມ່ກ່ອນ. ຮະ? ຖ້າແມ່ກ່ອນ. ຖ້າແມ່ມາກ່ອນ. ໂດຍ. ຄືຖ້າແມ່ບາດນີ້? ຖ້າແມ່ກ່ອນ ແມ່ກໍກິນຄືກັນ. ບໍ່ມີອາຫານກິນ. ກໍເລີຍຖ້າກິນພ້ອມກັນ. ໂດຍ. ແມ່ເຈົ້າໄປໃສນະ? ແມ່ຂ້ອຍໄປ ໄປຮັບຈ້າງ. ໄປຮັບຈ້າງ. ໂດຍ. ໂອ້ ຕ້ອງລໍແມ່ມາກ່ອນເນາະ. ແຕ່ວ່າຕ້ອງແກງໄວ້ກ່ອນເດ້ ຊັ້ນມັນເນົ່າເດ້ນີ້ເນາະ. ໂດຍ. ມີຫຍັງແດ່ໃສ່ນີ້? ມີອັນຜັກມີຫຍ້າໃສ່ຢູ່ບໍ່? ບໍ່ມີ. ບໍ່ມີບໍ່? ໂດຍ. ອໍ ມີແຕ່ແກງແບບປາທຳມະດາເນາະ. ໂດຍ. ໃສ່ສົ້ມໝາກຂາມ ໃບໝາກຂາມນີ້ເນາະ. ໂດຍ. ເພາະມັນບໍ່ຄາວເດ້ ຄັນບໍ່ໃສ່ສົ້ມມັນຊິຄາວເນາະ. ຕ້ອງໃສ່ສົ້ມໃສ່ຊອຍນຳເດ້ເນາະ. ໃສ່ສະປາກິນນີ້ນະ ແມ່ນໄກ່ກິນເບິດແລ້ວຈ້ະ. ໂອ້ ອາຍາເອົາໄປແລ້ວ. ແກງໃສ່ກັນກັບເຫັດບໍ່? ບໍ່. ຫຼືວ່າແກງຕ່າງຫາກກັບເຫັດນີ້? ແກງແຕ່ເຫັດ. ຮະ? ເຫັດກັບແກງແຕ່ເຫັດແມ່ນບໍ່? ອໍ ອັນເຫັດນີ້ຕອນກັບນະຈັ່ງເຫັນນີ້ເນາະ. ໂດຍ. ໂດຍ. ແຕ່ວ່າເພິ່ນກໍປັນກັນຄົນລະຖ້ວຍພີ່ນ້ອງເອີຍເນາະ. ແຕ່ວ່າ ຊ້ອນປາກ່ອນ. ຊ້ອນປາກ່ອນບໍ່? ໂດຍ. ຮະ? ຫາເຫັດ. ອັນນີ້ກໍຕັ້ງຊ້ອນປາແລ້ວໄປຫາເຫັດບໍ່? ໂດຍ. ໂອ້ ຄືບໍ່ໄດ້ແມ່ນວ່າຫາມາແລ້ວເຫັນເນາະ ຄືຕັ້ງໄປຫາ. ໂດຍ. ໂອ້ ແຍກທາງເດ້. ຮະ? ແຍກທາງ. ທາງນ້ຳ ທາງນັ້ນໄປນ້ຳ. ໂອ້ ທາງນັ້ນໄປນ້ຳ. ໂດຍ. ທາງນີ້ໄປຫາເຫັດ ໄປໂຄກ. ໂດຍ. ນະ ໄປຊຸມື້ເນາະ. ໂດຍ. ມື້ອື່ນກໍຊິໄປອີກນີ້? ໄປ. ໄປຫາຫຍັງມື້ອື່ນນີ້? ໄປຫາໜໍ່ໄມ້. ຫາໜໍ່ໄມ້ອີກແຫຼະ? ໂດຍ. ອໍ ຫຼັກໆເລີຍນີ້ຄືຫາແຕ່ໜໍ່ໄມ້ເນາະຫຼານເນາະ. ໂດຍ. ສອງມາກໍແມ່ນຫາປາເນາະ. ໂດຍ. ພໍໄດ້ອັນວ່າປ່ຽນອາຫານສອນໄວ້ກິນເນາະ. ໂດຍ. ໂດຍ ໂດຍ. ມື້ວານນີ້ກໍໄປເບິ່ງທີ່ເບິ່ງທາງພີ່ນ້ອງເອີຍເນາະ. ກໍເຫັນແລ້ວກໍ ໂອ້ ພີ່ນ້ອງເອີຍເນາະ ກໍເງິນສົມທົບນັ້ນແຫຼະພີ່ນ້ອງເອີຍ ຍັງບໍ່ທັນໄດ້ພຽງພໍຢູ່ເນາະ. ເອົາ ຄວັນໄຟກຸ້ມໆ ໜຶ້ງເຂົ້າແລ້ວບໍ່ລະ? ຍັງ. ຮະ? ຍັງ. ໂອ້ ໜຶ້ງແລ້ວນີ້ ພໍດີແລ້ວນີ້ ເພື່ອວ່າ ອັນວ່າໄຟນີ້ມັນຕິດນີ້ເນາະ. ໂດຍ. ໜຶ້ງເຂົ້ານີ້ ນ້ອງໜຶ້ງກໍໄດ້ ແຕ່ວ່າເຮັດກິນນີ້ທາງນ້ອງເຮັດບໍ່ເປັນເນາະ. ໂດຍ. ທາງເຈົ້ານີ້ແມ່ນເຮັດໄດ້ເບິດເນາະ. ໂດຍ. ແຕ່ນ້ອງນີ້ມີແຕ່ໜຶ້ງເຂົ້າເປັນເນາະ ຊ່ວຍເຂົ້າເປັນ ຫາໜໍ່ໄມ້ໄດ້ ແຕ່ວ່າເຮັດກິນບໍ່ໄດ້ເນາະ. ໂດຍ. ຢ້ານມັນບໍ່ແຊບ. ຢ້ານມັນບໍ່ແຊບ. ໂດຍ. ຍັງບໍ່ເຄີຍເຮັດຈັກເທື່ອບໍ່? ເຄີຍ. ຮະ? ເຄີຍ. ແລ້ວບັດນີ້ເປັນຈັ່ງໃດລົດຊາດມັນ? ຮະ? ມັນບໍ່ແຊບ. ມັນບໍ່ແຊບເລີຍ ບໍ່ມີໃຜໃຫ້ເຮັດເລີຍ. ໂອ້ຍ ແກງໜໍ່ໄມ້ກໍບໍ່ແຊບ. ໂດຍ. ຕົ້ມໄຂ່ໄດ້ແຊບຢູ່ບໍ່? ຫື? ຕົ້ມໄຂ່. ຕົ້ມໝີ່ເດ້ ຕົ້ມໝີ່ເດ້? ຕົ້ມໝີ່ກໍແຊບ. ແຊບຢູ່ເນາະ. ໂດຍ. ໂອ້ ເຈົ້າກິນເຂົ້າແລ້ວບໍ່? ເຈົ້າໄປນັ້ນລະ? ຍັງ. ຍັງບໍ່ໄດ້ກິນ. ໂດຍ ບໍ່ມີອາຫານກິນ. ໂອ້ ກໍເລີຍຕັດສິນໃຈໄປຫາຊ້ອນປາ. ຊ້ອນປາ ເມື່ອລະກິນເຂົ້າ. ໂອ້ ຕອນນີ້ນະທັນໄດ້ກິນ ອັນວ່າກ່ອນຊິໄປຫາປານີ້ກໍທັນໄດ້ກິນເຂົ້າເນາະ. ໂດຍ. ເອົາຊັ້ນເນາະ ມີແຕ່ຈຸໄຟຂຶ້ນເດີຫຼ້າເດີ ດຽວບ່າວເອົາໝີ່ມາໃຫ້ຕົ້ມກິນພໍມີແຮງກ່ອນເດີ. ໂດຍ. ເນາະ ເປັນໃດພີ່ນ້ອງເອີຍ ຫິວເຂົ້າ ຄວັນໄຟ ເປົ່າໄວ້ຫຼ້າ ເປົ່າໄວ້ ມັນຄວັນນີ້ ຄວັນກຸ້ມໆຢູ່ນີ້ ໂອ້ຍເນາະ ອູດເບິດແລ້ວນີ້. ໜຶ້ງເຂົ້າເລີຍ ໜຶ້ງເຂົ້າເລີຍນີ້. ຟືນຕາໝາດນະນີ້ນະ. ໃຊ້ໃນແລ້ວບໍ່ເຂົ້ານະ? ອໍ ຢູ່ຕະຫຼອດຊີວິດເຮົາ. ມາແຕ່ເຫິງແລ້ວບໍ່? ໂດຍ. ເຊົ້າແລ້ວ. ໂດຍ ໂດຍ. ເອົາ ດຽວໜຶ້ງເຂົ້າຖ້າ ດຽວບ່າວໄປເອົາໝີ່ມາໃຫ້ຕົ້ມກ່ອນເດີ. ໂດຍ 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 ໄປພີ່ນ້ອງເອີຍ. ເອົາ ເອົາ ໜຶ້ງເຂົ້າ ໜຶ້ງເຂົ້າ ພີ່ນ້ອງເອີຍ ໜຶ້ງເຂົ້າແລງເນາະ. ໂດຍ. ເອົາຊະລະ ໄປຕົ້ມເດີ. ຂອບໃຈເດີ. ຕົ້ມກິນກັບເຂົ້າກໍແຊບເດ້ເນາະ. ກິນເລື້ອຍຢູ່ບໍ່ກັບເຂົ້ານະ? ໂດຍ. ແບບວ່າເຮົາຕົ້ມແລ້ວກໍກິນກັບເຂົ້ານະ ກິນເລື້ອຍຢູ່ບໍ່? ໂດຍ. ແຊບເດ້ ນົວພ້ອມເດ້ເນາະ. ເອົາສຸມໄຟໃຫ້ມັນຕິດຄັກໆເດີ ມັນຈັ່ງສຸກໄວ. ຄວັນຊ້ຳເນາະ. ເອົາ ຈັກໜ່ອຍເຮັດຢູ່ເຮັດກິນພີ່ນ້ອງເອີຍ. ໄປຊະບ່າວ ໄປກ່ອນ. ສະບາຍດີລະ. ມີແຕ່ເຮັດຢູ່ເຮັດກິນເດີ ຖ້າແມ່ມາເນາະ. ໂດຍ. ຈັ່ງໄດ້ກິນພ້ອມກັນເນາະ. ແມ່ໄປເຮັດວຽກເຮັດງານພີ່ນ້ອງເອີຍ. ໄປໆ ເອົາຫາແນວມາປິດສຸມໄຟໃສ່ເດີ. ໄປໆ ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ກະມາແຕ່ຫາຊ້ອນປູຊ້ອນປາພີ່ນ້ອງເອີຍ ບໍ່ໄດ້ຢູ່ຊື່ໆ ທາງນ້ອງເພິ່ນກໍໄດ້ເນາະ. ຖືວ່າຂະຫຍັນນະພີ່ນ້ອງເອີຍ ຮູ້ຈັກຫາຢູ່ຫາກິນ ຫາແນວຖ້າແມ່ເນາະ. ທາງພໍ່ເພິ່ນກໍໄປຫາກະລັບກຽມໄວ້ໃສ່ ຫາຂອງຢູ່ຂອງກິນທຳມະຊາດນີ້ພີ່ນ້ອງເອີຍເນາະ. ຕ້ອງຫາກິນແບບທຳມະຊາດສຸດໆແຫຼະພີ່ນ້ອງເອີຍເນາະ. ຖ້າເຮົາບໍ່ຫາແບບນີ້ກໍຄືເວົ້າແຫຼະພີ່ນ້ອງເອີຍເນາະ ມັນບໍ່ໄດ້ຢູ່ບໍ່ໄດ້ກິນພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຄຶ້ມຟ້າຄຶ້ມຝົນ ແລ້ວຝົນຕົກມານີ້ກໍເອີຍເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມໄປນຳກັນເລື່ອງທີ່ເລື່ອງທາງພີ່ນ້ອງເນາະ. ຕອນນີ້ກໍງົບກໍມີຢູ່ ລວມໆໄປແລ້ວກໍປະມານຢູ່ 18,000 ໜ້ອຍໆ ພີ່ນ້ອງເນາະ. ກໍຢາກໃຫ້ທາງນ້ອງເພິ່ນໄດ້ໄວໆເນາະ. ໄປ ພົບເຈີກັນໃໝ່ເດີ. ຂອບຄຸນຂອບຄຸນແມ່ພີ່ນ້ອງດ້ວຍ FC ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈເດີຕະຫຼອດມາເນາະພີ່ນ້ອງເນາະ. ໄປແລ້ວພີ່ນ້ອງ ສະບາຍດີພີ່ນ້ອງ ໄປເນາະ ຝົນຊິຕົກແລ້ວນີ້.